ສັງເກດວ່າຂະບວນໜຶ່ງນີ້ບໍ່ໄດ້ນ້ອຍໆຄົນໃດ. ສະບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ສະຖານີລົດໄຟລາວຈີນນະຄອນຫຼວງວຽງຈັນເນາະ. ມື້ນີ້ເຮົາຈະເດີນທາງດ້ວຍລົດໄຟຂຶ້ນໄປທາງພາກເໜືອຂອງປະເທດລາວ. ຫຼັງຈາກທີ່ປະດັບດິນບໍ່ໄດ້ເດີນທາງກັບລົດໄຟມາເປັນເວລາຫຼາຍປີແລ້ວເດ້, ຈົນບໍ່ຈື່ແລ້ວວ່າເດີນທາງກັບລົດໄຟລາວຈີນຄັ້ງສຸດທ້າຍຫັ້ນເດືອນໃດປີໃດເນາະ. ເຮົາເອົາລົດມາຈອດໄວ້ນີ້, ເອົາລົດມາຈອດຄ້າງຄືນປະໄວ້ນີ້ເນາະ, ຄືນລະ 50,000 ກີບເນາະ. ຄືນລະ 50,000 ກີບ ກໍສາມາດເອົາລົດມາຈອດຄ້າງຄືນໄດ້ເນາະທຸກຄົນ. ກໍດຽວເຮົາຈະເດີນທາງຂຶ້ນໄປທາງເໜືອເນາະ, ຈະໄປທີ່ສະຖານີນາເຕີຍເນາະ. ດຽວລອງມາເບິ່ງນຳກັນວ່າ ການເດີນທາງດ້ວຍລົດໄຟໃນຕອນນີ້ຫັ້ນເປັນຈັ່ງໃດ. ຕອນນີ້ເຮົາຈະຕ້ອງໄດ້ໄປເຊັກອິນແລ້ວ, ດຽວເບິ່ງບັນຍາກາດນຳກັນ, ປະດັບດິນຈະຖ່າຍຄ່າວໆໃຫ້ບັນດາທ່ານໄດ້ເບິ່ງກັນເນາະທຸກຄົນ ວ່າຄົນຈະຫຼາຍນ້ອຍຂະໜາດໃດ ແລ້ວກໍການເດີນທາງດ້ວຍລົດໄຟສະດວກສະບາຍຄືເກົ່າບໍ່ ຫຼືຈັ່ງໃດເນາະ. ດຽວໄປຕິດຕາມເບິ່ງນຳກັນ, ທຸກຄົນກຳລັງເຂົ້າໄປກັນ. ນີ້ບັນຍາກາດຢູ່ທີ່ດ້ານໜ້າສະຖານີນະທຸກຄົນ. ຂາທີ່ລົດໄຟອອກ ຄົນກໍທະຍອຍມາກັນເລື້ອຍໆເນາະ. ຖ້າເປັນຂາເຂົ້າກໍຄົນກໍຈະມາລົງກັນບາດດຽວ ແລ້ວຄົນກໍຈະຫຼາຍຈະແໜ້ນກັນ. ດຽວເຮົາກໍຕື່ນເຕັ້ນຢູ່ໄດ໋ ວ່າການເດີນທາງດ້ວຍລົດໄຟຈະເປັນຈັ່ງໃດເນາະ. ເພິ່ງຈະວ່າບໍ່ໄດ້ເດີນທາງມາດົນລະ, ແຕ່ວ່າການເດີນທາງຄັ້ງນີ້ໜ້າຈະເປັນຂະບວນທຳມະດານະ. ດຽວເຮົາຈະເຊັກອິນເຂົ້າໄປ, ເຮົາຊື້ປີ້ຜ່ານແອັບນະ, ເຮົາຊື້ປີ້ຜ່ານແອັບສະດວກສະບາຍ. ເຮົາຈະໃຊ້ QR ໂຕທີ່ເຮົາຈອງໄວ້ນະ. ກໍຄືເອົາບັດປະຈຳຕົວກັບ ຖ້າເຮົາເອົາພາສປອດ ເອົາເລກພາສປອດໃສ່ກໍເອົາພາສປອດມາ, ຖ້າເຮົາເລກບັດປະຈຳຕົວກໍເອົາບັດປະຈຳຕົວມານະທຸກຄົນ. ກໍມາກໍໄດ້ເລີຍເນາະ, ບໍ່ຕ້ອງໄປເອົາປີ້, ສະດວກສະບາຍ. ນີ້ເຮົາຈະຕ້ອງສະແກນເຄື່ອງເຂົ້າໄປໃນລະ. ໂອ້ ຄົນຫຼາຍເດ້, ເຕັມສະຖານີເລີຍ. ຕອນນີ້ເຮົາກໍເຂົ້າມາດ້ານໃນສະຖານີແລ້ວເນາະ, ຄົນກໍຫຼາຍປົກກະຕິຫັ້ນແຫຼະເນາະ. ລົດໄຟກໍມີຫຼາຍຂະບວນໄດ໋ທີ່ອອກໃນຕອນເຊົ້ານີ້. ຕອນນີ້ເຮົາຈະອອກຂະບວນລົດທຳມະດານະທຸກຄົນ, ລົດທຳມະດາ ບໍ່ແມ່ນລົດດ່ວນຫັ້ນນະ. ກໍຈະຈອດທຸກສະຖານີເນາະ, ຕັ້ງແຕ່ສະຖານີຕົ້ນທາງໄປຈົນຮອດສະຖານີປາຍທາງທີ່ບໍ່ເຕັນພຸ້ນແຫຼະ. ກໍຈະມີຮ້ານກາຟົງກາເຟ, ຮ້ານຂາຍຂອງ ອັນນີ້ໜ້າຈະມານັ່ງກິນໄດ້ນະທຸກຄົນ, ມາສັ່ງແລ້ວກໍໄປນັ່ງກິນໄດ້ນະ. ສະຖານີນະຄອນຫຼວງວຽງຈັນເຮົາ. ຕອນນີ້ຫັ້ນຈະເປັນຖ້ຽວ D88 ອອກກ່ອນເນາະທຸກຄົນ, 8 ໂມງ ຄົນກຳລັງເຊັກອິນເຂົ້າ. ສ່ວນເຮົາຈະເປັນ K12 ຂອງເຮົາຫັ້ນຈະເປັນ K12 ກໍຈະມີອອກຢູ່ສີ່ຫ້າຂະບວນເລີຍໃນມື້ນີ້ຫັ້ນນະ, ຕາມນັ້ນເລີຍ. ເຮົາຈະອອກເປັນຂະບວນທີສອງ. ດຽວຕື່ມຈັກໜ່ອຍເຮົາຈຶ່ງຈະໄປເຂົ້າແຖວ, ເພາະວ່າອັນນີ້ໜ້າຈະເປັນຖ້ຽວ 8 ໂມງນະ, ເພາະວ່າຕອນນີ້ 7 ໂມງເຄິ່ງຫັ້ນນະ. ມີຫ້ອງປ້ອນນົມລູກອີກໄດ໋ ໃນຂະນະເຮົາຖ້າເວລາຂຶ້ນນະ. ອັນນີ້ກໍຈະເປັນຮ້ານສະດວກຊື້ ແລ້ວກໍມີຮ້ານໄອສະຄຣີມ ມີຫຍັງທາງນີ້. ທາງພຸ້ນຈະມີຄາເຟອາເມຊອນຄືກັນນະ. ທາງພຸ້ນ ທາງນີ້ຫັ້ນຈະເປັນກາເຟດາວ, ທາງພຸ້ນຫັ້ນຈະເປັນກາເຟອາເມຊອນ. ມັນກໍຮ້ານສະດວກຊື້. ອັນນີ້ໜ້າຈະເປັນທີ່ເຂົາເຈົ້າຫ້າມນະ, ຫ້າມບໍ່ໃຫ້ເອົາຂຶ້ນບໍ່ ຫຼືຈັ່ງໃດ, ກໍຊິແມ່ນແຫຼະເນາະ. ແລ້ວລອງຍ່າງໄປເບື້ອງຝັ່ງພຸ້ນ, ໄປເບິ່ງບັນຍາກາດເບື້ອງຝັ່ງພຸ້ນໜ້ອຍໜຶ່ງ. ພິພິທະພັນສິລະປະລາວ. ເຂົາເຈົ້າມີຫ້ອງ VIP ຫ້ອງພັກ ໃຫ້ພັກໄດ້ທຸກຄົນ, ແຕ່ວ່າຕ້ອງໄດ້ເສຍເງິນດອກ ຄິດວ່າ. ຈະມີຄາເຟອາເມຊອນຢູ່ນີ້ ເບື້ອງຝັ່ງນີ້ ຫອມໆ. ຫ້ອງນ້ຳກໍຈະມີຢູ່ທັງສອງເບື້ອງເນາະ, ເບື້ອງຝັ່ງນີ້ກໍມີຫ້ອງນ້ຳ, ເບື້ອງຝັ່ງພຸ້ນກໍມີຫ້ອງນ້ຳ. From Vientiane to ໂອເຄ ດຽວເຮົາຈະໄປເຊັກອິນລະ, ເຮົາຈະໄປເຊັກອິນລະ. ແຕ່ວ່າຖ້ຽວ 8 ໂມງ ຍັງເຊັກອິນຍັງບໍ່ທັນແລ້ວເທື່ອນະ, ໄດ້ຖ້າຕື່ມໜ້ອຍໜຶ່ງ. ນີ້ຄືຜູ້ໂດຍສານຂະບວນຂອງເຮົາເນາະ, K12 ຫຼືວ່າ K12 ຫຼາຍເລີຍໄດ໋ທຸກຄົນນີ້. ຫຼາຍເລີຍ ກຳລັງຕໍ່ແຖວກັນເພື່ອຈະຂຶ້ນລົດເນາະ. ຂະບວນນີ້ກໍຈະເລີ່ມຈາກນະຄອນຫຼວງວຽງຈັນເຮົານີ້ ໄປສິ້ນສຸດຢູ່ທີ່ບໍ່ເຕັນເນາະທຸກຄົນ ໄປຮອດຢູ່ແຕ່ບໍ່ເຕັນ. ສ່ວນຂະບວນທີ່ອອກໄປເມື່ອກີ້ນີ້ເນາະ 8 ໂມງຫັ້ນ ຈະເປັນຂະບວນທີ່ໄປຮອດຄຸນໝິງ. ຂະບວນທີ່ເຮົາຈະໄປນີ້ຈະເປັນຂະບວນລົດໄຟທຳມະດາເນາະ ບໍ່ໄວປານໃດ ທຳມະດານະ ແລ້ວກໍຈະຈອດທຸກສະຖານີທີ່ມີ. ຜູ້ໂດຍສານເຕັມເລີຍ. ໂອເຄເນາະ ດຽວເຮົາໄປເຊັກອິນກັນ. ຕອນນີ້ເຮົາປ່ຽນກ້ອງ ເຮົາປ່ຽນກ້ອງອີກກ້ອງໜຶ່ງເນາະ. ກ້ອງເມື່ອກີ້ນີ້ໃຊ້ໂທລະສັບຖ່າຍມັນຈັບຍາກໂພດ. ນີ້ລອງມາປ່ຽນໃສ່ກ້ອງ 360 ອົງສາ ໜ້າຈະບໍ່ຄ່ອຍແຈ້ງປານໃດ ແສງບໍ່ພໍແລ້ວມັນບໍ່ຄ່ອຍແຈ້ງຫັ້ນນະ. ຢູ່ຈຸດນີ້ກໍຈະມີການຍິງ QR code ຂອງປີ້ເຂົ້າໄປເນາະ ແຕ່ວ່າບໍ່ໄດ້ກວດເອກະສານແລ້ວ. ຂອງເຮົາຈະຢູ່ຕູ້ເບີ 1 ບ່ອນນັ່ງ 025 ຕູ້ 1 ຕູ້ 1. ອັນນີ້ເຮົາຕ້ອງລົງຂັ້ນໄດເລື່ອນເດ້ ລົງຂັ້ນໄດເລື່ອນເພື່ອຈະຂ້າມໄປຂຶ້ນຢູ່ເບື້ອງຟາກຫັ້ນເນາະ. ເພາະເມື່ອຈາກຂະບວນທີ່ອອກໄປຕອນ 8 ໂມງເມື່ອກີ້ນີ້ ແມ່ນຈອດຢູ່ຈຸດນີ້ຫັ້ນນະ ຈອດຢູ່ເບື້ອງຟາກນີ້ ແລ້ວຂະບວນທີ່ເຮົາຈະໄປມັນຈອດຢູ່ເບື້ອງຟາກພຸ້ນຫັ້ນນະ. ເຮົາຕ້ອງລົງຂັ້ນໄດເລື່ອນນີ້ກໍລອດພື້ນ ແລ້ວກໍໄປຂຶ້ນເບື້ອງຟາກຫັ້ນ. ກໍເປັນຄັ້ງທຳອິດຂອງປາດາວດິນໃນການທີ່ລົງທາງລຸ່ມຫັ້ນນະ ບໍ່ເຄີຍລົງໄປຈັກເທື່ອ. ຕອນນັ້ນມາຂຶ້ນກໍມີແຕ່ວ່າຂຶ້ນແຕ່ເບື້ອງຟາກນີ້ຢ່າງດຽວ. ນີ້ເຮົາຕ້ອງລົງໄປລຸ່ມພຸ້ນ. ມີຂັ້ນໄດກັບບັນໄດເລື່ອນ. ດຽວເຮົາຈະຍ່າງລົງຂັ້ນໄດເອົາ. ອັນນີ້ຈະເປັນຂັ້ນໄດເລື່ອນ ນີ້ກໍເປັນຂັ້ນໄດຄົນຍ່າງ. ແທ່ນຂຶ້ນລົງລົດໄຟ. ມີກະເປົາສອງກະເປົາ ໜັກເຕີບຢູ່ເດ້. ປົກກະຕິເຮົາຈະເດີນທາງດ້ວຍລົດເນາະ ໃຊ້ລົດເດີນທາງກໍຈະສະດວກສະບາຍໃນການເອົາເຄື່ອງເອົາຫຍັງໄປຫັ້ນນະ. ມີລິບເອົາມາ ທາງນີ້ກໍມີຂັ້ນໄດເລື່ອນຂຶ້ນໄປ. ເຮົາກໍຊິຍ່າງຂຶ້ນຂັ້ນໄດເອົາ ເປັນການອອກກຳລັງກາຍໄປໃນຕົວຫັ້ນນະ. Dear passengers, please don't run on the platform and pay attention to your safety. ຂະບວນຍາວໆ ປາດໂທ້ ຂະບວນຍາວແຮງ. ອັນນີ້ຕູ້ເບີ 1 ເບີ 1 ອັນນີ້ 19 1 ກໍໜ້າຈະເປັນທາງໜ້າພຸ້ນ. ປາດໂທ້ ເຮົານັ່ງຢູ່ຕູ້ເບີ 1 ພຸ້ນ ທາງໜ້າພຸ້ນເລີຍ. ເຮົາຄິດວ່າຕູ້ເບີ 1 ຈະຢູ່ທາງທ້າຍພີ້ ບໍ່ແມ່ນ ເພິ່ນນັບຈາກທາງໜ້າມາ 9 8. 7 6 ໂອ້ ພະນັກງານມີແຕ່ຜູ້ງາມໆ. ມີແຕ່ເຮົາອະ. 2 ເບີ 3 ເບີ 1 ຢູ່ພຸ້ນ. ມີແຕ່ເຮົາໄດ້ມາບັດນີ້. ອໍ ມີມາທາງຫຼັງນຳ. ໂອ້ ແຕ່ວ່າຄົນຢູ່ໃນລົດໄຟຄືຫຼາຍແລ້ວຊັ້ນນະ ເຂົາເຈົ້າມາກ່ອນເຮົາອະ. ເບີ 1. 025 25 ນີ້ແມ່ນລະບໍ່? ຕິດປ່ອງຢ້ຽມເນາະ 25. ໄດ້ບ່ອນນັ່ງແລ້ວ. ອອກແລ້ວນະ ປະມານ 8 ໂມງ 24 ນາທີກໍອອກແລ້ວ ອອກຈາກສະຖານີມາແລ້ວ. ແມ່ນຕິ ເປີດຕົວຈິງງາມກ່ອນເນາະ. ເຂົາເຈົ້າມີມາຂາຍແນວກິນເນາະທຸກຄົນ ເປັນເຂົ້າໜົມ ເປັນນ້ຳ ເປັນເຂົ້າຈີ່ ຂອງກິນວ່າງຊີ້ນະ. ຖ້າຫິວກໍສາມາດຊື້ໄດ້ເລີຍ ແຕ່ເຮົາສາມາດເອົາຈາກຂ້າງນອກມາກໍໄດ້ນະ. ຖ້າເຮົາຊື້ຕິດຖົງຕິດຫຍັງມາກໍໄດ້ຫັ້ນນະ ມາຊື້ເອົາຢູ່ນີ້ກໍໄດ້ ແຕ່ລາຄາອາດຈະສູງແດ່ໜ້ອຍໜຶ່ງຊີ້. ກາເຟເບີດີ້ກໍ 28 ພັນ. ສະບາຍດີ ຮັບຫຍັງບໍ່? ຂະໜົມ ເຄື່ອງດື່ມ ໄສ້ກອກ. ສະບາຍດີຜູ້ໂດຍສານທຸກທ່ານ, ກະລຸນານັ່ງຕາມບ່ອນນັ່ງທີ່ລະບຸໄວ້ໃນປີ້ລົດໄຟຂອງທ່ານ ແລະ ກະລຸນາຈັດກະເປົາໃຫ້ເປັນລະບຽບ ແລະ ໝັ່ນພຽນ. ເຮົາມາຮອດແລ້ວສະຖານີນາເຕີຍນະທຸກຄົນ. ມາຊ້າກວ່າເວລາທີ່ກຳນົດໄວ້ວ່າຊັ້ນ ເຂົາເຈົ້າເວົ້າ. ເຮົາອອກພຸ້ນມາ 8 ໂມງ 15 ນາທີ ມາຮອດນີ້ 1 ໂມງ 15 ນາທີ ເຮົາມາຮອດນີ້. ນີ້ກໍຄືສະຖານີນາເຕີຍ. ລົດໄຟບັກຍາວ ຄົນລົງຫຼາຍຢູ່ໄດ໋ນີ້ນະ ເພາະວ່າມັນເປັນສະຖານີ ມັນເປັນສະຖານີແຂວງຫຼວງນ້ຳທານະ. ນາເຕີຍນີ້ຈະຂຶ້ນກັບຫຼວງນ້ຳທາແລ້ວນະທຸກຄົນ. ຄົນທີ່ລົງຢູ່ສະຖານີນີ້ກໍຈະເດີນທາງໄປຕໍ່ທີ່ຫຼວງນ້ຳທາ ແລ້ວກໍໄປບໍ່ແກ້ວເນາະ ເນື່ອງຈາກວ່າແຂວງບໍ່ແກ້ວລົດໄຟຈະບໍ່ຜ່ານ. ແຕ່ວ່າຄັນວ່າເຮົາຊິຈາກນະຄອນຫຼວງວຽງຈັນຈະໄປບໍ່ແກ້ວ ໄປຫ້ວຍຊາຍ ຖ້າຂີ່ລົດເມມາກໍ ໂອ້ ກວ່າຊິມາຮອດນາເຕີຍພີ້ເນາະ. ສະນັ້ນເຂົາເຈົ້າກໍຂີ່ລົດໄຟມາ ແລ້ວກໍລົງລົດໄຟ ແລ້ວກໍຕໍ່ໄປທີ່ຫ້ວຍຊາຍ ທີ່ແຂວງບໍ່ແກ້ວເນາະ. ເນຍ ຄົນຫຼາຍເລີຍເດ້ ສະຖານີນີ້ກໍຖືວ່າເປັນ ມັນອາດຈະບໍ່ໄດ້ເປັນສະຖານີທີ່ຢູ່ໃນຕົວເມືອງຫັ້ນນະ ແຕ່ວ່າຄົນກໍລົງຫຼາຍ ເພາະວ່າຄົນຈະເດີນທາງຕໍ່ ຄືໄດ້ເວົ້າມາ ຄົນມາແບບນີ້ ຄົນຫຼາຍ. ຂີ່ລົດມາຫຼາຍຊົ່ວໂມງເຕີບເນາະທຸກຄົນ, ຕັ້ງແຕ່ 8 ໂມງ 15 ນາທີ ຈົນມາຮອດນີ້ 1 ໂມງ 15 ນາທີ, ຈັກຊົ່ວໂມງກໍໄລ່ຕາມນັ້ນນະທຸກຄົນ. ມັນເປັນຂະບວນທຳມະດາ ລົດແບບຊ້ານະ ກໍຈະຈອດທຸກສະຖານີເນາະ, ບາງສະຖານີກໍຈະຈອດດົນ ບາງສະຖານີກໍຈະຈອດບໍ່ດົນຊີ້. ຄືສະຖານີນີ້ຈະມີແຕ່ຄົນລົງສ່ວນໃຫຍ່ເນາະ, ເພາະວ່າເປັນຂະບວນຂຶ້ນມາເດ້. ສ່ວນຫຼາຍຄົນກໍຈະລົງເປັນສ່ວນໃຫຍ່ເນາະ, ຄົນຂຶ້ນບໍ່ຄ່ອຍມີດອກ ເພາະວ່າລົດໄຟຈະໄປຕໍ່ທີ່ບໍ່ເຕັນເດ້. ກໍຍັງອີກສະຖານີ, ສະຖານີຕໍ່ໄປກໍເປັນສະຖານີບໍ່ເຕັນແລ້ວນະ, ກໍບໍ່ຄ່ອຍມີຄົນໄປດອກ, ກໍຈະມີແຕ່ຄົນລົງ. ສ່ວນຂາທີ່ຈະລົງໄປນະຄອນຫຼວງວຽງຈັນຈັ່ງຊີ້ ກໍໜ້າຈະມີຄົນຂຶ້ນຫຼາຍເດ້ ສະຖານີນີ້ກໍ ເພາະວ່າຄົນທາງຫຼວງນ້ຳທາ ຄົນທາງບໍ່ແກ້ວຊີ້ນະ ທີ່ຈະລົງໄປທາງຫຼວງພະບາງ ໄປທາງນະຄອນຫຼວງວຽງຈັນ ກໍຕ້ອງມາຂຶ້ນຢູ່ສະຖານີນີ້. ຄົນຫຼາຍເລີຍ. ລົງຢູ່ອຸດົມໄຊກໍຫຼາຍຫຼາຍໆ, ລົງຢູ່ຫຼວງພະບາງກໍຫຼາຍຫຼາຍໆເດ້ທຸກຄົນ. ສັງເກດວ່າຂະບວນໜຶ່ງນີ້ບໍ່ໄດ້ນ້ອຍໆຄົນໃດເນາະ, ແລ້ວກໍມີຄົນຂຶ້ນຢູ່ຫຼວງພະບາງແດ່ ຂຶ້ນຢູ່ອຸດົມໄຊແດ່ ມານີ້ນະ ຄົນຫຼາຍເລີຍ. ລົດໂດຍສານທີ່ຈະໄປຕໍ່ຫຼວງນ້ຳທາກັບບໍ່ແກ້ວນີ້ ຄືຊິຄຶກຄື້ນຂະໜາດເນາະ, ລົດໄຟມາລົງແບບນີ້. ໂອ້ ຄົນນັ່ງຖ້າຢູ່ໃນສະຖານີນີ້ບັກຫຼາຍໆ ທຸກຄົນ ເຕັມສະຖານີເລີຍ, ເພາະວ່າເຂົາເຈົ້າຊິຖ້າຂະບວນນີ້ແຫຼະ, ຂະບວນທີ່ເຮົາມາຂະບວນນີ້ແຫຼະ. ດຽວເຂົາເຈົ້າກໍຊິໄປບໍ່ເຕັນ ແລ້ວກໍໄປຮອດບໍ່ເຕັນ ແລ້ວເຂົາເຈົ້າກໍຊິກັບລົງມາ ແລ້ວກໍມາຮັບເອົາຄົນຢູ່ໃນສະຖານີນີ້ໄປ ທາງລົງໄປທາງນະຄອນຫຼວງວຽງຈັນນະ. ຄົນຫຼາຍ ຄົນຫຼາຍ. ດຽວເຮົາເບິ່ງສະຖານີນາເຕີຍເນາະ, ເພາະວ່າປ້າດິນກໍມາລົງສະຖານີນາເຕີຍເປັນຄັ້ງທຳອິດໄດ໋ນີ້, ບໍ່ເຄີຍມາລົງຈັກເທື່ອ. ປ້າດິນກໍຈະເດີນທາງໄປຕໍ່ທີ່ຫຼວງນ້ຳທາເຊັ່ນດຽວກັນ. ເຂົາເຈົ້າໜ້າຈະກວດປີ້ອອກນະ. ເຜັດມັນເລີຍ. ໂອ້ ປ້າດາບດິນແຄປໄວ້ແລ້ວຫຼົງໄປລົບ ລົບແລ້ວກໍລົບຖິ້ມເລີຍ. ແລ້ວບາດນີ້ໂທລະສັບບໍ່ມີສັນຍານເນັດ ເຂົ້າແອັບບໍ່ໄດ້ ເຮັດຈັ່ງໃດບາດນີ້? ຕອນນີ້ຄົນຈະອອກໄປໝົດແລ້ວນະ, ແຕ່ວ່າປ້າດາບດິນຫັ້ນເຂົ້າເນັດບໍ່ໄດ້ ເຊື່ອມຕໍ່ເນັດບໍ່ໄດ້ ສັນຍານເນັດບໍ່ມານະ. ເຮົາຫຼົງໄປລົບຮູບຖິ້ມເນາະ, ຮູບທີ່ເຮົາແຄປໄວ້ນະ QR ທີ່ເຮົາແຄປໄວ້ນະ, ເຮົາຫຼົງໄປລົບຖິ້ມ ລົບແລ້ວກໍລົບອອກຈາກຖັງຂະຫຍະອີກນະ. ນີ້ເຊື່ອມເນັດບໍ່ໄດ້ ເບິ່ງວ່າເພິ່ນຊິເຮັດແນວໃດນະ. ເຊື່ອມເນັດບໍ່ໄດ້ ເຮັດຈັ່ງໃດ? ຄົນອອກໄປໝົດແລ້ວ. ດຽວຖາມເພິ່ນວ່າເຮັດແນວໃດ? ວ່າຊິເຮັດແນວໃດໄດ້? ເນັດມັນບໍ່ເຊື່ອມ. ເຮົາເຂົ້າເນັດບໍ່ໄດ້ ເຮັດຈັ່ງໃດ? ເຮົາຫຼົງໄປລົບໂຕທີ່ເຮົາແຄປໄວ້ ລົບແລ້ວລົບຖັງຂະຫຍະອີກຫັ້ນນະ. ເນັດມັນຄືບໍ່ໄດ້ຫວາ? ບໍ່ມີສັນຍານມາຢູ່ແຖວນີ້. ເນັດຫຼັກ 5 ລົ້ມ. ສົມພໍມາຮອດອຸດົມໄຊກໍບໍ່ມີ. ເຮັດແນວໃດ? ໂຕແຄປໜ້າຈໍໄວ້ມີບໍ່? ເຮົາແຄປແລ້ວກໍເຮົາຫຼົງໄປລົບຫັ້ນນະ, ຫຼົງໄປລົບແລ້ວກໍໄປລົບຖັງຂະຫຍະອີກຫັ້ນນະ, ກໍເລີຍບໍ່ຮູ້ວ່າໃຫ້ເຮັດແນວໃດ. ແມ່ນ ເຮັດແລ້ວ ຫຼັກ 7 ຫຼັກ 7 ກັບຫຼັກ 5 ຫຼັກ 7 ຫຼັກ 5. ຫາເປີດສັນຍານໃຫ້ລາວແດ່. ຂໍເຊື່ອມແດ່ໜ້ອຍໜຶ່ງ. ເຊື່ອມໄວຟາຍໃຫ້ລາວແດ່. ອັນນີ້ກໍຄືສະຖານີນາເຕີຍເນາະທຸກຄົນ. ກໍປ້າດາບດິນອອກມາຄົນສຸດທ້າຍເລີຍ ຖ້າດົນເຕີບ ເພາະວ່າດັ່ງທີ່ໄດ້ເວົ້າມານະ ເຮົາຫຼົງໄປລົບອັນ QR ຖິ້ມຫັ້ນນະ ແລ້ວກໍໄປລົບຖັງຂະຫຍະອີກຫັ້ນນະ ກໍເລີຍວ່າ ໂດຍ ຍ່າງໄປ ກໍເລີຍວ່າເພິ່ນກໍບໍ່ໃຫ້ອອກໄປໄດ້ ຄັນວ່າບໍ່ເຫັນວ່າມີປີ້ຫັ້ນນະ. ກໍຖ້າສັນຍານບໍ່ໄດ້ ຕັ້ງແຕ່ອຸດົມໄຊມາຈົນຮອດນາເຕີຍເນາະ. ຕອນນີ້ກໍຄືສັນຍານຂອງຫຼັກ 7 ຫຼັກ 5 ຫັ້ນນະ ລົ້ມ ກໍຄືເຊື່ອມບໍ່ໄດ້ ແລ້ວປ້າດາບດິນເຊື່ອມນຳເນັດເຂົາກໍບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້. ສຸດ ສຸດທ້າຍມາກໍໄດ້ເອົາບັດປະຈຳຕົວໃຫ້ເຂົາເຈົ້າເບິ່ງ ແລ້ວເຂົາເຈົ້າກໍອ່ານເລກປະຈຳຕົວຫັ້ນ ໃຫ້ກັບທາງໃນພຸ້ນນະ ເຂົາເຈົ້າກໍກວດເບິ່ງເລີຍວ່າເຮົາກໍມີປີ້ແທ້ ເຂົາເຈົ້າກໍເລີຍປ່ອຍອອກມາ. ກໍນີ້ກໍຄືສະຖານີນາເຕີຍລະທຸກຄົນ. ຕອນນີ້ດຽວເຮົານີ້ ເຮົາຊິເດີນທາງໄປຕໍ່ທີ່ຫຼວງນ້ຳທາເນາະ. ຈາກນີ້ຫຼວງນ້ຳທາເຮົາໄປກັບແທັກຊີ ລາຄາ 150,000 ກີບ. ດຽວເຮົາຈະໄປຫຼວງນ້ຳທາຕໍ່ ແລ້ວກໍເປັນຈັ່ງໃດກໍລອງຕິດຕາມກັນຕໍ່ໄປເດີທຸກຄົນ. ສຳລັບວິດີໂອນີ້ກໍເປັນການເດີນທາງຈາກແຕ່ນະຄອນຫຼວງວຽງຈັນມາທີ່ນາເຕີຍດ້ວຍລົດໄຟເນາະທຸກຄົນ. ກໍດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ທັງໝົດນີ້ກໍການເດີນທາງດ້ວຍລົດໄຟ. ດຽວໄປພົບກັນວິດີໂອຕໍ່ໄປ. ສະບາຍດີ.